ຮຶບ ຮຶບ ເດີ ພໍ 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 ໂທ້ຍ. ໂອ້ ໂຕຊື້ເສົາ ບໍ່ແມ່ນຊື້ມາຍາວໂພດບໍ່ຈັກດອກ ບາດນີ້ພີ່ນ້ອງເອີຍ ເນາະ. ເພາະວ່າຊື້ເສົາ 3 ເມັດ ກໍຊິໄດ້ຂຸດລົງເດິກເຕີບແລ້ວບາດນີ້ພີ່ນ້ອງເອີຍ. ເອົາ ລຸກກຸບກວບ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີພະເອກສອນ. ຮຶບ ຮຶບ. ເຈົ້າບໍ່? ອໍ ເຄີຍຢູ່ນຳເລີຍນີ້. ໂອ້ ພີ່ນ້ອງເອີຍເນາະ. ເພິ່ນຢູ່ນຳຈັກເດືອນກ່ອນບ່າວ? ນີ້ນ້ອງບ່າວທອງໄມເນາະ. 4-5 ເດືອນ. ແຕ່ລະຄົນນີ້ໄດ້ເງິນເດືອນສ່ຳກັນບໍ່ເນາະ? ສ່ຳກັນເບິດເລີຍບໍ່? ຢ້ານວ່າຜູ້ອາຍຸຫຼາຍກະໄດ້ຫຼາຍ. ບໍ່ ສ່ຳໆກັນ ຜູ້ໃດອີງຕາມວຽກນະ. ແຖວນີ້ແຫຼະ. ມີເຕັກນິກການວາງຂອງຢູ່ ສອງ ສີ່ ຫົກ ເນາະ ແຖວລະຫົກ. ຄົນໃຈບໍ່ເຈົ້າຫັ້ນ. ເຮັດງານນີ້ເຂົ້າຈັກໂມງເນາະ? 7 ໂມງເຊົ້າ. ຫຼາຍໆເດີ ແມ່ແອນນາທີ່ມາຊື້ໃຫ້ອຸປະກອນຫຼາຍ ກະເສົາ ປູນ ກະດິນບລັອກ ໂດຍ ກັບເຫຼັກ ໂດຍ ຂອບໃຈຫຼາຍໆເດີ. ຂໍໃຫ້ຄວາມເຈັບຢ່າໄຂ້ ຄວາມໄອຢ່າມີ ຂໍໃຫ້ຢູ່ດີມີແຮງ ຂໍໃຫ້ແມ່ແອນນາເຮັດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ ຂອບໃຈຫຼາຍໆເດີ ສາທຸ. ໂດຍເນາະ. ຕັດພາບບັນຍາກາດ ປຶບ ເອັດ ມາແລ້ວພີ່ນ້ອງເອີຍ ມາແລ້ວ ຈວດຈາດລວດເລັວເນາະ ຖ້າແຕ່ເຊົ້າໆ ພຸ້ນພີ່ນ້ອງເອີຍ. ປຶບ ປຶບ ເດີ ພໍ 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 ໂທ້ຍ. ໂອ້ ໂຕຊື້ເສົາ ບໍ່ແມ່ນຊື້ມາຍາວໂພດບໍ່ຈັກດອກ ບາດນີ້ພີ່ນ້ອງເອີຍເນາະ. ເພາະວ່າຊື້ເສົາ 3 ເມັດ ກໍຊິໄດ້ຂຸດລົງເດິກເຕີບແລ້ວບາດນີ້ພີ່ນ້ອງເອີຍ. ອົບ ເອົາ ລຸກກຸບກວບ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີພະເອກສອນ. ສະບາຍດີ. ເອົາ ພີ່ນ້ອງ ອຸປະກອນເດັກ ຍັງດິນບລັອກເດ້ນີ້ນ້ອງເນາະ ຍັງບລັອກ ພີ່ນ້ອງເອີຍ ບລັອກ 200 ກ້ອນ. ບລັອກ 200 ກ້ອນ. ເອົາລົງນີ້ແຫຼະ ເສົາໄວ້ໃຫ້ເພິ່ນຂຶງບາດເລີຍ. ຮຶບ ຮຶບ. ໂທ້ ສາມຕົ້ນພີ່ນ້ອງ ເສົາ. ອັນນີ້ແຂງມືແຂງຕີນເດີເນາະ ເກືອບເດ້. ຮຶບ ຈຶກຈັກ ໂທ້ ເນາະ ຍັງດິນບລັອກເດີ ດິນບລັອກ 200 ກ້ອນ. ນາຍມີບໍ່ ຊ່ອງໃນ? ເອົາ ພີ່ນ້ອງເອີຍເນາະ ເອົາໄວ້ນີ້ກໍໄດ້ ຖອຍມາໄວ້ໝ່ອງນີ້ກໍໄດ້. ນີ້ກໍໄດ້ ຊູໄປຄົນອື່ນ. ນີ້ແຫຼະ ເອົາມາໄວ້ໝ່ອງນີ້ແຫຼະ ເພາະວ່າເພິ່ນເຮັດນັ້ນເລີຍ. ເນາະ. ເອົ້າ ເຈົ້າເຄີຍໄປເຮັດວຽກຢູ່ນີ້ຢູ່ບໍ່ເນາະ? ໂດຍ. ຮະ? ໂດຍ. ໄດ້ມື້ເທົ່າໃດໄປເຮັດນຳເພິ່ນ? ດຽວນີ້ມື້ແສນປາຍແລ້ວ. ອໍ ແຕ່ກີ້ຫັ້ນມື້ 50 ພັນ. ອ້າວ ພີ່ນ້ອງເອີຍ ໄມ້ອັນໜຶ່ງຢູ່ນຳນ້ອງ ນຳນ້ອງອອນຜູ້ ໄມ້ອັນໜຶ່ງ ແມ່ນລາວເວົ້ານຳລູກລາວອົບອອບຢູ່ແລ້ວຫັ້ນ. ເນາະ ກະລໍທາງດິນບລັອກອີກ 200 ກ້ອນ ພີ່ນ້ອງເອີຍ ເພິ່ນກຳລັງໄປເອົາເນາະ ຢູ່ໃກ້ໆນີ້ແຫຼະ ພີ່ນ້ອງເອີຍ. ກະທາງຮ້ານຜູ້ໃຫຍ່ບ້ານປະຈຳບ້ານສະແລວ ກະຖືວ່ານ້ອງເພິ່ນເຄີຍໄປເຮັດວຽກເຮັດງານນຳຫັ້ນຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ກະໝູ່ພວກດຽວກັນທີ່ວ່າເປັນພະນັກງານຢູ່ຫັ້ນກະໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ປູນມາແລ້ວ ເຫຼັກມາແລ້ວ ພີ່ນ້ອງເອີຍເນາະ ເສົາມາແລ້ວ ດິນບລັອກມາແລ້ວ ຂັ້ນຕອນຕໍ່ໄປກະຄືຕ້ອງໄດ້ສັ່ງແຮ່ກັບຊາຍ ຫຼືວ່າຫີນກັບຊາຍແລ້ວ ພີ່ນ້ອງເອີຍ ບາດນີ້ເນາະ. ເພາະວ່າມື້ອື່ນນີ້ນັດໝາຍໃຫ້ຊ່າງເພິ່ນມາລົງມື ພີ່ນ້ອງເອີຍເນາະ. ສ່ວນລາຄາ ຫຼືວ່າຄ່າແຮງຊ່າງເນາະ ພໍດີ 10 ລ້ານເດີ ພີ່ນ້ອງເດີເນາະ ສະເພາະຄ່າຊ່າງເຮັດນີ້ 10 ລ້ານກີບ ຫຼືວ່າໝື່ນກວ່າເນາະ 15,000 ເກືອບ 15,000 ໜ້ອຍໆ ພີ່ນ້ອງເອີຍ. ພໍດີຕີໄປ 15,000 ບາດເນາະ ສະເພາະຄ່າຊ່າງ. ກະຈັກຊິແພງບໍ່ແພງ ພີ່ນ້ອງເອີຍ ແຕ່ວ່າເພິ່ນວ່າມີເທຄານ ກໍ່ຂຶ້ນເຄິ່ງໜຶ່ງ ແລ້ວກະຕີໄມ້ສະຫຼ້າ ມຸງ ຕິດບານ ຖືວ່າຄົບເບິດ ເທພື້ນອີ່ຫຍັງຮຽບຮ້ອຍເນາະ ພີ່ນ້ອງເນາະ. ໃນລາຄາ 15,000 ບາດ ຫຼືວ່າ 10 ລ້ານກີບ ພີ່ນ້ອງເອີຍເນາະ. ກະເປັນຊ່າງຄົນໃໝ່ເນາະ ເພິ່ນກະຊິເອົາຊ່າງແຫຼະ ເພິ່ນຍັງບໍ່ວ່າງຢູ່ ພີ່ນ້ອງເອີຍ ຍັງບໍ່ແລ້ວຢູ່ ເຮືອນນ້ອງ ເຮືອນເຖົ້າພໍ່ຕູ້ 7 ປີ ຍັງບໍ່ທັນແລ້ວ ອັນນັ້ນກະໄດ້. ໂອ້ຍ ພີ່ນ້ອງເອີຍ ຈັກເຮັດຈັ່ງໃດບາດນີ້ ກະເລີຍເອົາຊ່າງຄົນໃໝ່ເນາະ ຢູ່ໃນບ້ານນີ້ ເພິ່ນຂໍນຳ 10 ລ້ານກີບວ່າຊັ້ນ ພີ່ນ້ອງເອີຍ ສະເພາະຄ່າຊ່າງເນາະ. ກະຕິດຕາມເບິ່ງນຳກັນນີ້ແຫຼະ ຈັກຊິສວຍຊິງາມ ຊິງົດຊິງາມສ່ຳໃດ ກະເບິ່ງຊົມນຳກັນອີກເນາະ ພີ່ນ້ອງເອີຍ. ກະງົບກະປະມານ 30,000 ໜ້ອຍໆ 30,000 ກວ່າເນາະ. ລົດນີ້ກະເອົາມາຖິ້ມໄວ້ນີ້ເລີຍນີ້ ພີ່ນ້ອງເອີຍເນາະ. ຖິ້ມໃຫ້ກວ່າລົດແບບຂີ້ຮ້າງ ເຊເຕັງເຊງຢູ່. ເອົາ ມື້ນີ້ກະທາງນ້ອງສອນເພິ່ນ ມາພີ້ນ້ອງຫຼ້າ. ນ້ອງສອນເພິ່ນມີວຽກມື້ນີ້ເນາະ. ໂດຍ. ໄປຈັກໂມງ ໄປຈັກໂມງ? ປະມານ 2 ໂມງ 3 ໂມງ. ໄປຫຍັງມື້ນີ້? ໄປຂົນມັນ ສົ່ງແຮງ ສົ່ງແຮງ. ຢູ່ໄກບໍ່? ຢູ່ບ່ອນທາງນີ້. ອໍ ອັນຂວາມືນີ້ບໍ່? ຢູ່ຊ້າຍມືນີ້ບໍ່? ໝູ່ໂຄ້ງນີ້ບໍ່? ມັນຕົວນັ້ນ. ໂອ້ ຢູ່ໃກ້ໆນີ້ຊະ ພີ່ນ້ອງເອີຍເນາະ. ດຽວຊິພາພີ່ພານ້ອງໄປເບິ່ງໄປຊົມການກົນມັນຂອງເຈົ້າເນາະ. ໂດຍ. ແບບຫຼາຍຄົນເດ້ເນາະ ຫາແບບວ່າລະບານກັນນະ ບ້ານເຮົາເອີ້ນເນາະ. ໂດຍ. ຫວ່ານກັນ ຫວ່ານກັນຫາອັນນັ້ນ. ໃສຕູ້ພໍ່ໄປໃສຊະມື້ນີ້ເນາະ? ໄປໄຮ່ ໄປໄຮ່ແລ້ວ. ໂດຍ. ກິນເຂົ້າຮຽບຮ້ອຍແລ້ວບໍ່ມື້ນີ້? ກິນແລ້ວ. ກັບຫຍັງມື້ນີ້ນ້ອງ? ກິນກັບໄຂ່. ໄຂ່ເນາະ. ໂດຍ. ເປັນຈັ່ງໃດເນາະ ກະໂຕແປນເອີເຕີດເນາະ ໜ້າບ້ານ. ໂດຍ. ຄັກອີ່ຫຼີບາດນີ້ພີ່ນ້ອງເອີຍ. ຫຍ້າຕົ້ນໜຶ່ງກໍຮອດບໍ່ມີ. ໂອ້ຍ ຄັກອີ່ຫຼີ. ເອົາ ກະມື້ອື່ນເດີນ້ອງເດີ. ໂດຍ. ມື້ອື່ນຊ່າງເພິ່ນຊິມາລົງມື. ໂດຍ. ເນາະ ແຕ່ທີ່ແນ່ໆນີ້ກະ ຂີ້ດິນນີ້ຕ້ອງໄດ້ຂຸດເຂົ້າອີກນີ້ ທາງນີ້ ໝ່ອງນີ້ມັນໂກນເນາະ ພີ່ນ້ອງນຳ ມາພີ້ກ່ອນ. ໝ່ອງນີ້ມັນບໍ່ພຽງກັນນີ້ ເຫັນບໍ່? ໂດຍ. ຕ້ອງໄດ້ເອົາດິນເຂົ້າມາໃຫ້ມັນພຽງ. ຂຸດເດັກນ້ອຍນີ້ແຫຼະ ຂຸດກໍໄດ້ພີ່ນ້ອງເອີຍ. ຕາມເບິ່ງ ຊິພະຍາຍາມບໍ່ໃຫ້ຂຸດນະ ເພາະວ່າຖ້າເຮົາຂຸດແລ້ວມັນຊິ ນ້ຳມັນຊິເຂົ້າບາດເລີຍ. ຢາກໃຫ້ມັນພຽງພີ້ລົງໄປເລີຍເນາະ ເປັນໄປໄດ້. ມີແຕ່ ເຂົາວ່າຂຸດກໍຂຸດເຂົ້າທາງນັ້ນເອົາ ຂຸດດິນໃຫ້ມັນຖົມທາງນັ້ນໃຫ້ມັນພຽງເອົາ ມັນຈັ່ງນັ້ນ ເພາະວ່າເຮົາຊິຂຸດປັບໃຫ້ມັນລົງໄປໃຫ້ມັນພຽງກັບຕົວລຸ່ມພຸ້ນນີ້ ທາງນີ້ມັນຊິ ດິນຕົວນີ້ມັນຊິສູງກວ່າຕົວເຮືອນ ແລ້ວຢ້ານນ້ຳເຂົ້າເຮືອນເນາະ. ບໍ່ເອົາແບບນັ້ນພີ່ນ້ອງເອີຍ ກໍມີແຕ່ໃຫ້ເພິ່ນປັດເກ່ຍເບິ່ງມື້ອື່ນ ໃຫ້ຊ່າງເພິ່ນປະເມີນເບິ່ງວ່າແນວໃດເນາະ. ໂດຍ ສ່ວນເຂົ້າສ່ວນນ້ຳ ຈັກຊິເຮັດຈັ່ງໃດເນາະພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນຫາກິນເອງແຫຼະ. ໂດຍ ເດີ ໂດຍ ບໍ່ຕ້ອງຫ່ວງເລື່ອງອັນເຂົ້ານ້ຳ ບໍ່ຕ້ອງໜຶ້ງເພື່ອເພິ່ນກໍຢ່າ. ໂດຍ ເພາະວ່າເຮືອນເພິ່ນກໍຢູ່ໃກ້ໆນີ້ ບ້ານ ໂດຍ ບ້ານດົງນີ້. ໂດຍ ໃຫ້ເພິ່ນທ່ຽວມາກິນເອົາ. ໂດຍ ກະຊິແບບນັ້ນເອົາແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນກະບາງມື້ກະບໍ່ໄດ້ຢູ່ເນາະ. ໂດຍ ຊິໄດ້ໜຶ້ງເຂົ້າໜຶ້ງນ້ຳເພື່ອເພິ່ນກະບໍ່ໄຫວໂຕນັ້ນພີ່ນ້ອງເອີຍ. ໂດຍ ມາແລ້ວພີ່ນ້ອງເອີຍເນາະ ມື້ນີ້ອຸປະກອນມາແລ້ວ. ເອົາ ຖ້າຂົນດິນບລັອກນຳເພິ່ນກ່ອນ ຈັ່ງໄປສົ່ງແຮງເພິ່ນຊະນ້ອງເນາະ. ໂດຍ ຈັກໜ້ອຍ ຈັກໜ້ອຍພີ່ນ້ອງເອີຍ ໄປເຂົ້າຮົ່ມກ່ອນ. ເປັນຈັ່ງໃດ ອັນຂາຍັງກະເຊວຄືເກົ່າຢູ່ບໍ່? ຍັງປວດຢູ່ບໍ່? ຍັງເຈັບຢູ່. ຍັງອັນນັ້ນຢູ່ພີ່ນ້ອງ ກະບໍ່ເປັນຫຍັງຫຼາຍເນາະ. ໂດຍ ໄຄຢູ່ ໄຄຢູ່. ວ້າຍ ພີ່ນ້ອງເອີຍ ອັນມີແຕ່ປູນນີ້ນ້ອງເກັບອັນໄວ້ອີກແດ່ນ້ອງ ເອົາເຂົ້າມາພີ້ອີກໄດ້ເທື່ອຝົນພະ. ໂດຍ ມັນມີແນວຕຸ້ມຢູ່ບໍ່? ບໍ່ມີ. ມັນເປັນອັນວ່າຜ້າຍົງຜ້າຢາງ ຢ້ານຝົນເດ້ພີ່ນ້ອງເອີຍ. ຖ້າຝົນຕົກກາງຄືນມາແຂງເບິດນີ້ ໂອ້ຍ ແລ້ວຊາດແລ້ວເຮືອນນ້ອງສອນ ປູນບໍ່ພໍແລ້ວ. ອັນນີ້ກໍຄືຊິບໍ່ພໍດອກພີ່ນ້ອງເອີຍ ແຕ່ວ່າສັ່ງມາສ່ຳນີ້ກ່ອນເນາະ ເອົາຢ່າງລະຫ້າກ່ອນ. ຄວາມຈິງມັນຢ້ານປູນແດງນີ້ອາດຊິບໍ່ພໍ ເພາະວ່າປູນແດງຕ້ອງໄດ້ເທພື້ນເນາະ. ໂຕປູນຂຽວນີ້ໜ້າຊິພໍຢູ່ ເພາະວ່າກໍ່ແລ້ວກໍສາບ ປະມານສີ່ກ້ອນນະ ຂຶ້ນໄປນະພີ່ນ້ອງເນາະ. ໂທ້ ລອງເບິ່ງ ລອງເບິ່ງເນາະ. ເອົາເປັນເສົາໜວດເອົາ ລອບນີ້ພີ່ນ້ອງ ເສົາໜວດ. ນີ້ເຫຼັກເນາະ ເຫຼັກປອກເທຄານຢ່າງດີ ເພາະວ່າບາງຊ່າງເພິ່ນຈະບໍ່ຢາກອັນໃສ່ເຫຼັກຄານເນາະ ມີແຕ່ຂຸດໄປຊື່. ແຕ່ວ່າອັນນີ້ເຮົາເນັ້ນຄວາມແຂງແຮງເນາະ ທົນທານ ກໍເລີຍເອົາເຫຼັກປອກມານຳມື້ນີ້ພີ່ນ້ອງເອີຍ. ໝົດໄປ 3 ລ້ານ ເກືອບ 4 ລ້ານເນາະ 3 ລ້ານປາຍ ກໍປະມານ ຕີໄປປະມານ 5,000 ກວ່າບາດນະ. ງົບໃນການຊື້ມື້ນີ້ ໜຶ່ງ ດິນບລັອກ ສອງ ເສົາ ສາມ ປູນ ສີ່ ເຫຼັກ ສີ່ລາຍການ ເກືອບ 4 ລ້ານກີບພີ່ນ້ອງນະ. ປາດໂທ້ເນາະ ແພງອີ່ຫຼີ. ພໍບໍ່ພໍຈັ່ງໃດກະດຽວຊິລາຍງານໃຫ້ພໍ່ແມ່ພີ່ນ້ອງເພິ່ນຮັບຮູ້ນຳກັນເນາະ ພີ່ນ້ອງເນາະ. ງົບໃນການເຮັດເຮືອນຄົວນີ້ ຈັກຊິພວງຊິພໍຫຼືບໍ່ ເພາະວ່າສະເພາະຄ່າຊ່າງກະເຄິ່ງໜຶ່ງແຫຼະເນາະ. ງົບ 30,000 ກວ່າ ຊ່າງເອົາໄປແລ້ວ 15,000. ປາດໂທ້ ພີ່ນ້ອງເອີຍເນາະ ແພງຂະໜາດ. ເອົາ ເບິ່ງຄວາມສວຍງາມແຫຼະພີ່ນ້ອງເອີຍ ຈັກຊິເປັນແນວໃດເນາະ ຕິດຕາມເບິ່ງນຳກັນ. ຊ່າງເຈົ້າໃໝ່. ເອົາ ໂອເຄ ມາລຽບຮ້ອຍແລ້ວພີ່ນ້ອງເອີຍ. ມາ ອອກກຳລັງອີກນ້ອງສອນ. ໂດຍ ໂອ້ຍເນາະ ເຫຼັກຕະປູບໍ່ຕອກອັນຢາງລົດແລ້ວແດ່ເນາະ. ເອົາ ມາແລ້ວ ມາແລ້ວພີ່ນ້ອງ ອຸປະກອນມາແລ້ວເນາະ ໃນການສ້າງເຮືອນຄົວນ້ອງສອນເພິ່ນເດີ ມື້ນີ້ພີ່ນ້ອງເອີຍເນາະ. ຂອບຂອບໃຈ ຂອບບຸນຂອບຄຸນທາງແມ່ແອນນາຫຼາຍໆ ພີ່ນ້ອງເອີຍເນາະ ທີ່ເພິ່ນຊົດຊ່ວຍນ້ອງເພິ່ນເຂົ້າມາ. ມາແລ້ວ ມາແລ້ວ ມາແລ້ວ. ນີ້ແຫຼະ ເອົາໄວ້ນີ້ແຫຼະ ໝ່ອງນີ້ໂລດນີ້ ເພາະວ່າມັນ ພຸ້ນຊິເປັນຕົວເພິ່ນເຮັດ. ເອົາລົງໝ່ອງນີ້ເລີຍ ແມ່ນ ເອົາລົງນີ້ແຫຼະ. ຮຶບ ອອກເດ້. ໄດ້ຫົວໜ້າ. ໂທ້ຍ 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 ໂທ້ຍ. ເລື່ອງຄູ່ເລີຍ. ໂດຍ ໂດຍ ນີ້ແຫຼະ ອັນນີ້ໄວ້ໝ່ອງໃກ້ໆນີ້. ເອົາໄປ ແຕ່ເກົ່າບໍ່ໄດ້ເຮັດວຽກຈັ່ງຊີ້. ຈະຕີບລັອກລະ. ມາ ອາຊອນ ອາຊອນ ມາຊ່ອຍເພິ່ນແດ່. ຍັງບໍ່ຕີມື້ນີ້. ອັນ ຫົວໜ້າກະດຳນະ ໄດ້ຍິນນ້ອງເພິ່ນເວົ້າວ່າ ລາວກໍເຄີຍໄປເຮັດງານນຳເຈົ້າບໍ່? ແມ່ນໆ ອໍ ເຄີຍຢູ່ນຳເລີຍນີ້. ໂອ້ ພີ່ນ້ອງເອີຍເນາະ ເພິ່ນຢູ່ນຳຈັກເດືອນກໍບ່າວ? ນີ້ນ້ອງບ່າວທອງໄມເນາະ 4-5 ເດືອນປະມານ ແຕ່ລະຄົນນີ້ໄດ້ເງິນເດືອນສ່ຳກັນບໍ່ເນາະ? ບ່າວ ສ່ຳກັນເບິດເລີຍບໍ່? ຢ້ານວ່າຜູ້ອາຍຸຫຼາຍກະໄດ້ຫຼາຍ. ບໍ່ ສ່ຳໆກັນ ຜູ້ໃດອີງຕາມວຽກນະ. ຜູ້ໃດດຸໝັ່ນເພີ່ມໃຫ້ກໍໄດ້. ໂອ້ ຜູ້ໃດຂະຫຍັນເນາະ ຜູ້ໃດບໍ່ຫາວນອນເນາະ. ຜູ້ໃດກໍນອນກໍ ບໍ່ ຜູ້ໃດ ແຕ່ເກົ່າຢູ່ນຳແຕ່ຍັງນ້ອຍນະ. ແຕ່ຍັງນ້ອຍນີ້ສອງຄົນນີ້ແຫຼະ. ແຕ່ນ້ອຍໆຊອນເນາະ. ໂດຍ ເຂົາຍັງບໍ່ໄດ້ເຮັດວຽກດອກ ແຕ່ເກົ່າລ້ຽງງົວລ້ຽງຫຍັງ. ຈ້າ ເຢັນຢູ່ນະນີ້ດອກ. ຈັ່ງພໍເນາະ ຈັ່ງພໍຄົນຈັ່ງມັກນັ່ງເຮືອນລາວເຢັນ. ແມ່ນ. ເຢັນຈ້ອຍໆ ພີ່ນ້ອງ. ເອົາ ຊິເຮັດໃຫ້ມັນງາມກວ່າເກົ່າ ຈັ່ງມານັ່ງເນາະ. ໂດຍ ໄປ ບ່າວສອນມາ. ດຽວພາວໄປວຽກໄປງານຫຼາຍທັງໝົດ ແຕ່ບ່ອນອີກ ພີ່ນ້ອງເອີຍ. ເອົາ 200 ກ້ອນ ຄືຊິພໍຢູ່ແຫຼະ ພີ່ນ້ອງເອີຍເນາະ ເພາະວ່າກໍ່ຂຶ້ນປະມານສາມຫຼືສີ່ກ້ອນເນາະ. ປຶບ ລຽງໄປນີ້ແຫຼະ ເອົາໄວ້ໝ່ອງຊົງໆນີ້ກ່ອນ ເພາະວ່າມັນຈັ່ງບໍ່ເກະກະຊ່າງເພິ່ນ. ນີ້ໆ ເອົາໄວ້ນີ້ ເພາະວ່າທາງນັ້ນເພິ່ນເຮັດວຽກ ໄວ້ແຖວນີ້ແຫຼະ. ມີເຕັກນິກການວາງຂອງຢູ່ ສອງ ສີ່ ຫົກ ເນາະ ແຖວລະຫົກ. ໃຈບໍ່ເຈົ້າຫັ້ນ. ເຮັດງານນີ້ເຂົ້າຈັກໂມງເນາະ? 7 ໂມງເຊົ້າ. ພັກທ່ຽງ. ໂອ້ ເຂົ້າວຽກ 5 ໂມງເລີກ. 5 ໂມງແລງເລີກເນາະ. ເພິ່ນໃຫ້ມື້ໜຶ່ງເທົ່າໃດບ່າວ? ໂອ້ ພີ່ນ້ອງເອີຍ ໂອ້ ຖືວ່າດີຢູ່ໄດ໋ເນາະ ກິນຢູ່ນອນນຳເດ້ ພີ່ນ້ອງເອີຍ. ມາແລ້ວ ມາແລ້ວ ພີ່ນ້ອງເອີຍ ກ່ອນໃນການເຮັດເຮືອນຂອງນ້ອງສອນລາມມື້ນີ້ ພີ່ນ້ອງເອີຍເນາະ. ດຽວຕອນລອບຄ່ຳເນາະ ຊິມີອັນຊາຍກັບຫີນ ບາດນີ້ ພີ່ນ້ອງເອີຍເນາະ ກໍຖືວ່າພ້ອມແລ້ວອຸປະກອນເນາະ. ແຕ່ລະມື້ກໍແບບນີ້ແດ່ເນາະ ອັນງານເນາະ ໂຕນີ້ ແລ້ວກໍເສົາເນາະ ສ່ວນຫຼາຍແມ່ນບໍ່? ແລ້ວກໍເຮັດ ປະກອບເທຫຼໍ່ໄວ້ຊະ ກະຈັກຊິງາມບໍ່ງາມ ຫຼືວ່າຈັ່ງໃດ ກະຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ກະອອກແບບໃຫ້ນ້ອງເພິ່ນຖືວ່າໂອເຄສຸດ ເຮືອນງາມເດ້ ສ່ວນນ້ອຍລາວກໍເອົາເມຍມາຢູ່ນຳໄດ້ນີ້ເນາະ ນ້ອງໆເນາະ. ເອົາຍາໃຫ້ມາຢູ່ນຳ. ຮະ? ເອົາເມຍ. ຫາຍແລ້ວນີ້ ລາວວ່າບໍ່ມີຜູ້ມັກລາວ. ໂອ້ຍ ຫາ ຫາໜໍ່ໄມ້ ເຮົາບໍ່ມັກເຮົາ ເຮົາບໍ່ໄດ້ໂພດ. ສຳພາດຜູ້ສາວມາຫານີ້ມີແຕ່ອາຍເດ້ ບິດເບືອນ ແລ້ວກໍເວົ້າຫຍັງບໍ່ເປັນເນາະ. ຍາກຢູ່ຄົນແບບນີ້ ພີ່ນ້ອງເອີຍ ຄືຊິໄດ້ດົນ ຄືຊິນານເຕີບຢູ່ ຊິໄດ້ເມຍນຳໝູ່ເນາະ. ຜູ້ພາເອົາກໍຢ່າໃຫ້ປ້າລຸງອັນວ່າຊົມກ່ອນເນາະ ໃຫ້ອັນ FC ເພິ່ນເບິ່ງເພິ່ນຊົມກ່ອນ ຈັກໜ້ອຍເອົາເມຍແລ້ວ ໂອ້ຍ ເມຍຫວງ ຖ່າຍບໍ່ໄດ້ເດ້. ກ້ວຍ ພໍ່ກ້ວຍມາມື້ນີ້ ພີ່ນ້ອງເອີຍເນາະ ມາພ້ອມກັນເລີຍ ກ້ວຍ ລົດກ້ວຍ. ກະຄ່ອຍຕົບແຕ່ງໄປທີລະເລັກລະນ້ອຍ ພີ່ນ້ອງເອີຍ. ສຳລັບເຮືອນຂອງນ້ອງເພິ່ນນີ້ກະຖືວ່າທຳເລດີເນາະ ຖ້າວ່າເຮົາເຮັດດີໆ ເຮັດສ້ອມໃຫ້ເພິ່ນ ງົບພຽງພໍນີ້ກະຖືວ່າ ໂອ້ ພີ່ນ້ອງເອີຍ ງົດງາມເລີຍເຮືອນຫຼັງນີ້ເນາະ ເຮືອນແບບຄົນແກ່ນເລີຍແຫຼະ ເຮືອນຢູ່ສາມສີ່ແຍກເນາະ ຖືວ່າວິວດີວ່າຊັ້ນຊະ. ຮຽບຮ້ອຍ. ດຽວຊິໃຫ້ນ້ອງສອນນັບເບິ່ງ ມັນຊິມີເຕັກນິກໃນການນັບແບບໃດເນາະ. ເພິ່ນວາງນີ້ ເພິ່ນວາງເປັນແຖວຫົກ. ໂອ້ຍໆໆ 200 ກ້ອນ ກໍຊິເຫຼືອແຫຼະ ເບິ່ງນີ້ກໍໄດ້ພີ່ນ້ອງ ບໍ່ເຫຼືອດອກ ມັນກະ ມັນກວ້າງເດ້ພີ່ນ້ອງເອີຍເນາະ. ຮຽບຮ້ອຍເນາະ ຄົບ. ເອົາ ນ້ອງສອນ ນັບເບິ່ງຢູ່ ເຈົ້າມີເຕັກນິກໃນການນັບແບບໃດ? ເຈົ້າເຄີຍເຮັດງານນຳເພິ່ນແຕ່ເກົ່າເນາະ. ເຈົ້າລຽງນີ້ມັນແຖວລະຫົກບໍ່? ຫົກ 60 ກ້ອນ. 60 ຕົວນັ້ນເນາະ. ໂອເຄ ມາພີ້ບາດນີ້ ຫົກ ສາມ ຫົກ ອັນນີ້ເດ້ ເປັນຫົກຄືກັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ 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 ຫ້າ ສາມ ຫົກ ຫ້າ 30 ສາມ ອັນນີ້ 36 ແຖວໜຶ່ງ 36 ກວ່າແລ້ວ 36 ຮະ? 36 ກ້ອນແຖວໜຶ່ງນີ້. ເອີ ແຖວໜຶ່ງນີ້ ກວ່າລະ ນັບຢູ່ ລາວບໍ່ຈັກ ລາວງົງເລີຍນີ້. ຮອດຢູ່ບໍ່ 200 ກ້ອນນີ້? ຮອດດອກ. ເອີ ຮອດຢູ່ແລ້ວ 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 ຮອດຢູ່ແລ້ວ. ຕື່ມຢູ່ບໍ່? ຮອດຢູ່ແລ້ວ. ລາວຕື່ມອີກ ຊິນັບຫຍັງ ຄົນກັນເອງໝົດ ເຮັດວຽກເຮັດງານ. ຄູນຫ້າ 36 ຄູນຫ້າ ດອກວີ ໂດຍ 180 ຫ້າຕັບ 200 ແລ້ວແຖມສີ່ກ້ອນ. ໂອ້ ມີແຖມອີກພີ່ນ້ອງເອີຍເນາະ. ມັນແຖມສອງ ສອງກ້ອນ. ເອົາ ຂອບໃຈເດີ ຂອບໃຈຫຼາຍໆ. ດຽວເອີ້ນໃຊ້ໃໝ່ອີກພີ່ນ້ອງເອີຍເນາະ. ຄົບແລ້ວ ຄົບແລ້ວ ແຖມເພື່ອມັນແຕກອີກ ມັນແຕກອີກວ່າຊັ້ນເນາະ. ໂດຍ ໂດຍ. ສະບາຍດີ. ຂ້ອຍເມືອຂ້ອຍໄປເດີ. ໂດຍ ອ້າຍ. ຮຽບຮ້ອຍພີ່ນ້ອງເອີຍ ຄົບ ສີ່ລາຍການ ຫ້າລາຍການມື້ນີ້. ໂອ້ ລອງເດີ. ໂອ້ ໂຫດເດ້ນີ້ ສາຍໂຊເຟີນີ້ພີ່ນ້ອງເອີຍ. ໂຊເຟີ FC ບ່າວບິນລີ້ພີ່ນ້ອງເອີຍເນາະ. ໃສ່ເສື້ອບ່າວບິນລີ້. ເອົາເນາະ ໂອເຄ ຮອບນີ້ເອົາສ່ຳນີ້ກ່ອນເນາະນ້ອງເນາະ. ໂດຍ. ກະຫຼັງຈາກນີ້ກະຊິໄປກົ່ນມັນ ເອົາສົ່ງແຮງເພິ່ນບາດນີ້ເນາະ. ເບິ່ງຈັກໂມງແລ້ວຕອນນີ້ພີ່ນ້ອງເອີຍ? ໂອ້ຍ 2 ໂມງແລ້ວເນາະ ພໍດີເດ້ຊັ້ນນີ້ເນາະ. ໂດຍ. ອາດຊິບໍ່ໄດ້ພົບບໍ່ໄດ້ພໍ້ນ້ອງເພິ່ນ ຊ່ວງນີ້ ຊ່ວງຄ່ຳພຸ້ນແຫຼະບາດນີ້ມາເນາະ. ໂດຍ. ຄ່ຳກໍຢ້ານບໍ່ໝົດດອກ ປະມານ 9 ໂມງພຸ້ນແຫຼະ. ກວ້າງເດ້ 9 ໂມງແລງພຸ້ນ. ເອີ ອໍ ກວ້າງເດ້ ດິນ. ກໍ 9 ໂມງແລງນີ້ກໍຊິພາກັນເຮັດຈົນຮອດ 9 ໂມງແລງພຸ້ນບໍ່? ເອີ ເຮັດໃຫ້ມັນໝົດນັ້ນແຫຼະ. ຕາຍຄັກບາດນີ້ພີ່ນ້ອງເອີຍ. ຢູ່ໃນນີ້ບໍ່ນ້ອງ? ເຫັນກວ້າງນະ ຈົນຮອດພຸ້ນເລີຍ ມີແຕ່ ໄປນີ້ຊ້າຍມືບໍ່? ໂດຍ. ອັນນີ້ເກັບໄວ້ເດີນ້ອງເດີ ເກັບໄວ້ດີໆ. ມີທັງອັນລວດແລ້ວກໍອັນນີ້ພີ່ນ້ອງເອີຍເນາະ. ໂດຍ. ເອົາ ດຽວພວກເຮົາຊິຕາມໄປເບິ່ງການກົ່ນມັນຂອງຊຸມເຈົ້າແລ້ວກັນເດີ ມື້ແລງເດີ. ໂດຍ. ເອົາ ຄລິບນີ້ກໍຝາກໃຫ້ທາງນ້ອງສອນເນາະ ພີ່ນ້ອງເນາະ. ໂດຍ. ຂອບມຸກຂອບໃຈສຳລັບແມ່ຜູ້ທີ່ເພິ່ນຊື້ອຸປະກອນໃນການສ້າງເຮືອນຄົວໃຫ້ເຈົ້ານີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ແມ່ແອນນາເດີ ຊື່ເພິ່ນ. ໂດຍ. ແມ່ແອນນາຢູ່ທາງອັງກິດເນາະ. ໂດຍ. ເພິ່ນເປັນຄົນໄທ. ໂດຍ. ແຕ່ວ່າເພິ່ນໄປຢູ່ທາງປະເທດອັງກິດເນາະ ເພິ່ນກໍເລີຍສົມທົບໃຫ້ບ່າວຈັນເຮັດງົບໃນການສ້າງເຮືອນຄົວເຈົ້ານີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ກະໝົດໄປ. ຂອບໃຈຫຼາຍໆເດີແມ່ແອນນາທີ່ມາຊື້ໃຫ້ອຸປະກອນຫຼາຍ ກະເສົາ ປູນ ກະດິນບລັອກ. ໂດຍ. ກັບເຫຼັກ. ໂດຍ. ຂອບໃຈຫຼາຍໆເດີ. ເຈົ້າ. ຂໍໃຫ້ຄວາມເຈັບຢ່າໄຂ້ ຄວາມໄອຢ່າມີ ຂໍໃຫ້ຢູ່ດີມີແຮງ ຂໍໃຫ້ແມ່ແອນນາເຮັດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ. ຂອບໃຈຫຼາຍໆເດີ ສາທຸ. ໂດຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະໃກ້ຊິເປັນຮູບເປັນຮ່າງແລ້ວແຫຼະ ມື້ອື່ນຊິນັດຊ່າງເພິ່ນມາດຳເນີນການເນາະ. ໂດຍ. ຄາດຄະເນວ່າປະມານອາທິດໜຶ່ງໜ້າຊິເຫັນຮູບເຫັນຮ່າງເນາະ ຖ້າເພິ່ນເຮັດຄູ່ມື້ນະ. ແບບວ່າສ່ວນຊ່າງນີ້ກໍບໍ່ຕ້ອງ ຄືອ້າຍເວົ້າແຫຼະ ບໍ່ຕ້ອງເຮັດຢູ່ເຮັດກິນໃຫ້ເພິ່ນດອກ. ເຮືອນເພິ່ນກໍຢູ່ໃກ້ໆນີ້ ໂດຍ ເນາະ ຈ້າງຢູ່ໃນຫັ້ນ ແລ້ວກໍໃຫ້ເພິ່ນເມືອຫາກິນເອງເພິ່ນ ໂດຍ ເນາະ ໂດຍ ໂອເຄ ພີ່ນ້ອງເອີຍ ໄປ ຊະເຮົາກະລາກ່ອນຄລິບນີ້ ເຈີກັນໃໝ່ ໂດຍ ສະບາຍດີ ສະບາຍດີເນາະ ເອົາ ສະບາຍດີ FC ເພິ່ນຄືເກົ່າ FC ທຸກຄົນກົດໄລກົດ Subscribe ແດ່ເດີ ສະບາຍດີ FC ປ້າລຸງຄອມເມັນມາທາງຊ່ອງບໍ່ເຫິງໄດ໋ ໂດຍ ຂ້ອຍຫາປຸ່ມມັນສະໄພ ເພິ່ນກົດປຸ່ມ ເພິ່ນກໍຊັບສະໄພ ກົດບ່ອນໃດເພິ່ນວ່າ ພິມມາຫຍອກຊື່ ໂດຍ ກົດໄດ້ ກົດ Subscribe ວ່າຊັ້ນເນາະ ໂອ້ ລາວກໍເວົ້າເປັນເດ້ພີ່ນ້ອງເອີຍ ແຕ່ວ່າຈັນຍັງເວົ້າບໍ່ຖືກຢູ່ເນາະ ເອົາ ເຈີກັນໃໝ່ສະຄລິບໜ້າເນາະນ້ອງເນາະ ໂດຍ ສະບາຍດີ ໄປພີ່ນ້ອງເອີຍ ລາກ່ອນຄລິບນີ້.